ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາ, ໜ່ວຍພັກໂຄສະນາອົບຮົມແຂວງຈຳປາສັກ, ໜ່ວຍພັກຮາກຖານກວດກາພັກແຂວງ ຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງ. ວັນທີ 31 ຕຸລາ 2025 ນີ້, ໜ່ວຍພັກມັດທະຍົມສົມບູນປາກເຊ, ໜ່ວຍພັກມັດທະຍົມສົງ, ຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາ, ໜ່ວຍພັກຮາກຖານໂຄສະນາອົບຮົມແຂວງ ໄດ້ຈັດພິທີຮັບເອົາມະຫາຊົນກ້າວໜ້າດີເດັ່ນເຂົ້າເປັນສະມາຊິກພັກສຳຮອງ 12 ສະຫາຍ, ຍິງແປດສະຫາຍ ເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ. ພິທີຈັດຂຶ້ນຢູ່ທີ່ໂຮງຮຽນມັດທະຍົມສົມບູນປາກເຊ ໂດຍການເຂົ້າຮ່ວມຂອງທ່ານ ພູວົງ ອາໄພ ກຳມະການພັກແຂວງ, ຮອງເລຂາຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາແຂວງ, ມີສະຫາຍ ບົວສອນ ວົງຫາຈັກ ເລຂາໜ່ວຍພັກຮາກຖານໂຄສະນາອົບຮົມແຂວງ, ສະຫາຍ ແສງພະຈັນ ພູລະອຽດ ຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາແຂວງ, ຜູ້ອຳນວຍການ ມສ ປາກເຊ, ມີຄະນະກຳມະການຄຸ້ມຄອງປ້ອງກັນພັກແຂວງ ພ້ອມດ້ວຍຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ສະມາຊິກພັກສົມບູນ ແລະ ມະຫາຊົນກ້າວໜ້າດີເດັ່ນເຂົ້າຮ່ວມ. ໃນພິທີ, ມະຫາຊົນກ້າວໜ້າດີເດັ່ນຈຳນວນ 12 ສະຫາຍໄດ້ຜ່ານຄຳຮ້ອງຂໍເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ, ພ້ອມທັງກ່າວຄຳປະຕິຍານຕົນເອງ ເມື່ອໄດ້ເຂົ້າເປັນພັກສຳຮອງແລ້ວຂອງພັກປະຊາຊົນປະຕິວັດລາວ ຈະສືບຕໍ່ອອກແຮງຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ, ຄວາມເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກຂົງເຂດວຽກງານ, ມີຄວາມບໍລິສຸດສັດຊື່, ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນ, ຖືເອົາຜົນປະໂຫຍດສ່ວນລວມເປັນສຳຄັນ, ດຸໝັ່ນຫ້າວຫັນປະຕິບັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້ຢ່າງມີຜົນສຳເລັດ. ພາຍໃນພິທີ, ສະຫາຍ ໄຊຊະນະ ສຸວັນນະເມທີ ຕາງໜ້າຄະນະກຳມະການຄຸ້ມຄອງປ້ອງກັນພັກຂັ້ນແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດຮັບຮອງເອົາມະຫາຊົນກ້າວໜ້າດີເດັ່ນຈຳນວນ 12 ສະຫາຍ ເຂົ້າເປັນສະມາຊິກພັກສຳຮອງ ຈາກໜ່ວຍພັກມັດທະຍົມສົມບູນປາກເຊ ເຈັດສະຫາຍ, ຈາກໜ່ວຍພັກ ມ.ປາຍສົງ ໜຶ່ງສະຫາຍ, ໜ່ວຍພັກຮາກຖານໂຄສະນາອົບຮົມແຂວງ ສອງສະຫາຍ, ໜ່ວຍພັກຮາກຖານຄະນະກວດກາພັກແຂວງ ສອງສະຫາຍ ແລະ ໜ່ວຍພັກຮາກຖານຄະນະໂຄສະນາອົບຮົມແຂວງ ສອງສະຫາຍ. ຈາກນັ້ນ ສະຫາຍ ແສງພະຈັນ ພູລະອຽດ ຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາແຂວງ, ເລຂາໜ່ວຍພັກມັດທະຍົມສົມບູນປາກເຊ ໄດ້ຕາງໜ້າໃຫ້ໜ່ວຍພັກກ່າວຮັບເອົາບັນດາສະຫາຍສະມາຊິກພັກສຳຮອງໃໝ່ ຕາມມະຕິຕົກລົງຂອງຄະນະປະຈຳພັກແຂວງ, ພ້ອມທັງອະທິບາຍສິດໜ້າທີ່ ຂໍ້ຫ້າມຂອງສະມາຊິກພັກ ໃຫ້ສະມາຊິກພັກສຳຮອງໃໝ່ໄດ້ຮັບຮູ້ເຂົ້າໃຈ ນຳໄປຈັດຕັ້ງປະຕິບັດຕື່ມອີກ. ໃນໂອກາດນີ້ ສະຫາຍ ພູວົງ ອາໄພ ກຳມະການພັກແຂວງ, ຮອງຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາແຂວງຈຳປາສັກ ກໍໄດ້ໃຫ້ກຽດມອບມະຕິຕົກລົງຂອງຄະນະປະຈຳພັກແຂວງໃຫ້ແກ່ມະຫາຊົນກ້າວໜ້າດີເດັ່ນ ທີ່ຮັບເຂົ້າເປັນສະມາຊິກພັກສຳຮອງໃໝ່. ຕອນທ້າຍພິທີ ສະຫາຍກໍໄດ້ມີຄຳເຫັນໂອ້ລົມຊີ້ທິດເຍືອງທາງໃຫ້ບັນດາສະຫາຍສະມາຊິກພັກໃໝ່ສົມບູນອີກດ້ວຍ.